ສຍດາຍຂະໜາດພີ່ນ້ອງເອີຍ. ພໍດີຮອດ 7 ໂມງແລ້ວເຮົາເປີດໄຟ ເປີດໄຟຂ້ອຍຍ່າງໄປປະມານ 50 ແມັດພີ່ນ້ອງ ພໍຜ່ານໂຕບັກໃຫຍ່ເລີຍ. ມັນຍິງຍາກພີ່ນ້ອງເອີຍ ຖ້າວ່າປືນຕີຂ້າງນີ້ລຽບຮ້ອຍເລີຍ. ຍິງຍາກພີ່ນ້ອງເອີຍ ໃສ່ກ້ອງສ່ອງຍິງຍາກ. ໃຜບໍ່ມາເຮັດກິນ ໄດ້ນະ. ໂອ້ຍ ໄປ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ. ມື້ນີ້ຂຶ້ນມາຮອດປະມານ 2 ກິໂລແລ້ວພີ່ນ້ອງເອີຍ ລົມແຮງຂະໜາດເລີຍ. ເສຍດາຍພີ່ນ້ອງ ເຮົານະກິນບໍ່ໄດ້. ຖ້າວ່າເຮົາກິນໄດ້ນີ້ ລີງໂຕບັກໃຫຍ່ສອງໂຕພີ່ນ້ອງເອີຍ. ຄັນບໍ່ນີ້ ໂອ້ຍ ມານແຕ່ຫົວແລງໂລດພີ່ນ້ອງ. ຕອນນີ້ໄດ້ແລ້ວປະມານ 4 ໂມງ 5 ໂມງ. ມີແຕ່ເຮົາໄປເລື້ອຍໆ ເລາະພູເລາະພຸ້ນ ຄ່ຳໆ ແລ້ວກໍລົງໄປ. ເສຍດາຍກັບຝົນນັ້ນແຫຼະພີ່ນ້ອງເອີຍ. ຊິໄປທາງນີ້ພີ່ນ້ອງເອີຍ ຫາຍິງກະຮອກ ຫຼືວ່າຈອບເບິ່ງໝູປ່າກັບຟານກິນໜໍ່ໄມ້. ມາແລ້ວພີ່ນ້ອງເອີຍ. ຂ້ອຍຍິງໄກ່ນະສີ່ໂຕ ແຕ່ວ່າໂຕທີສາມນີ້ຖືກໝົດ ໂຕທີສີ່ນີ້ບໍ່ຖືກພີ່ນ້ອງ. ໂຕໜຶ່ງນະ ເຮົານະແລ່ນໄປເກັບພີ່ນ້ອງ ແຕ່ວ່າບໍ່ຕາຍ. ໂຕໜຶ່ງນະ ພໍດີໂຕທີສອງ ຂ້ອຍກະວ່າ 100% ເລີຍພີ່ນ້ອງ ໄປເກັບຕາມຫຼັງກໍໄດ້ໂຕທີສອງ ແລ້ວໂຕທີສາມນີ້ ມັນໄປເລີຍ ບໍ່ຢູ່. ໄດ້ແຕ່ໂຕດຽວນີ້ແຫຼະພີ່ນ້ອງ. ໂອ້ຍ ໂຕທີສອງຈັກໄປຕາຍຢູ່ໃສ. ນີ້ມັນຢູ່ນີ້ພີ່ນ້ອງ ໂຕໜຶ່ງ ໂຕໜຶ່ງມັນຢູ່ນີ້ ເຫັນແຕ່ຂົນມັນກັບເລືອດ. ໂຕທີສອງຢູ່ພຸ້ນ. ໂຕທີສາມໂຕນີ້ມັນຕົກເລີຍ ໂຕທີສີ່ຢູ່ພຸ້ນ. ນີ້ ເຫັນແຕ່ເລືອດໂຕໜຶ່ງພີ່ນ້ອງເອີຍ. ແລ້ວ ໄດ້ແຕ່ໂຕດຽວນັ້ນແຫຼະ. ໄກ່ປ່າຫ້າຫົກໂຕ. ໄດ້ຕົວດຽວນັ້ນແຫຼະພີ່ນ້ອງເອີຍ ຍັງບິນຕອມບໍ່ຕາຍ. ໄກ່ປ່າຍັງບິນໄດ້ພີ່ນ້ອງ ບໍ່ຄືສັດແນວອື່ນ. ເສຍດາຍ ໄກ່ຕົວຜູ້ກໍຍິງຊ້ຳກໍຍັງບໍ່ຕາຍພີ່ນ້ອງເອີຍ ໄດ້ແຕ່ຕົວດຽວນັ້ນແຫຼະ. ເສຍດາຍຂະໜາດພີ່ນ້ອງເອີຍ ພໍດີຮອດ 7 ໂມງແລ້ວເຮົາເປີດໄຟ ເປີດໄຟຂ້ອຍຍ່າງໄປປະມານ 50 ແມັດພີ່ນ້ອງ ພໍຜ່ານໂຕບັກໃຫຍ່ເລີຍ ມັນຍິງຍາກພີ່ນ້ອງເອີຍ. ຖ້າວ່າປືນຕີຂ້າງນີ້ລຽບຮ້ອຍເລີຍ ໄລຍະປະມານ 15 ແມັດ ແຕ່ວ່າໃສ່ລູກຊອງນີ້ມັນສ່ອງຍາກພີ່ນ້ອງ. ໂອ້ ຍິງຍາກພີ່ນ້ອງເອີຍ ໃສ່ກອງຊອງຍິງຍາກ. ເຮົາ ຮົາລົງຮອດກ່ອນພີ່ນ້ອງເອີຍ ພໍດີໜຶ້ງເຂົ້າ ແລ້ວກະຊິແກງໄກ່ ດຽວອ້າຍໆເພິ່ນມາຮອດຈັກໜ້ອຍ ມີແຕ່ກິນຢ່າງດຽວພີ່ນ້ອງ. ໂອ້ຍ ເສຍດາຍພີ່ນ້ອງເອີຍ ບໍ່ຄິດບໍ່ຝັນເລີຍວ່າຊິເຈີຜ່ານຝົນຕົກ ເພາະວ່າຝົນຕົກນີ້ເກືອບວ່າທຸກມື້ເລີຍພີ່ນ້ອງ ຕອນເຊົ້າ ຕອນແລງ ຕອນທ່ຽງ ຕົກທຸກເວລາເລີຍນະ ຕົກຕະຫຼອດ. ຕອນນີ້ກໍຍັງບໍ່ຢຸດບໍ່ເຊົາ. ສັງເກດເບິ່ງຟານມັນອອກຫາກິນຕອນແລງໆ ພໍດີຄ່ຳໜ້ອຍໜຶ່ງ ແລ້ວກໍເຮົາເປີດໄຟສາຍ ແລ້ວກໍການລົງມາ ພໍດີຟານກຳລັງຊິຂ້າມຫ້ວຍພີ່ນ້ອງ ບໍ່ທັນໄດ້ຍິງຊ້ຳ. ມັນຍາກອັນນະ ປືນຕິດກ້ອງ. ພໍດີເຮົາໜຶ້ງເຂົ້າພີ່ນ້ອງເອີຍ ນີ້ ເຂົ້າຍັງບໍ່ທັນໄດ້ສຸກ ໜຶ້ງເຂົ້າຈັກໜ້ອຍ ແກງໄກ່ ໄດ້ໄກ່ຕົວຜູ້ ອັນນະ ໄກ່ປີນີ້ພີ່ນ້ອງ ເສຍດາຍບໍ່ໄດ້ເບິດສາມໂຕ ໄດ້ສາມໂຕນີ້ ສ່ຳຊິກິນ. ຍາມເດືອນ 3 ເດືອນ 4 ໃຫຍ່ ອັນນີ້ຍັງນ້ອຍ. ລົກຂົນໄກ່ພີ່ນ້ອງເອີຍ. ພໍແລ້ວ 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 ຕົກນະ ບໍ່ໄຫວແລ້ວແບບນີ້ ມັນຍາກອີ່ຫຼີ ຢູ່ປ່າຢູ່ດົງຝົນຕົກຕະຫຼອດ. ເປັນອັນໃດ ສີ່ນາຍພານ? ລວກກ້ອຍນະ ກ້ອຍ ມັນມີແຕ່ເປັນຕາຫຶດ ກ້ອຍ ເຮັດນີ້ ນີ້ວ່າໄທເລີຍ ກ້ອຍລວກຜັກດູ. ມື້ນີ້ໄດ້ຍິງຫຍັງແດ່ອ້າຍພູ? ຍິງຫຍັງກະຢ່າເລີຍ. ໃຊ່ວ່າຍິງຮອກໝໍ. ມີແນ່ ຍິງຮອກໝໍ ບໍ່ຖືກ. ມັນແລ່ນໄປຢຸດສະຫງົບ ໄປຍິງ ມັນ ເກືອບຊິໄດ້ກິນຕັບຫວານບໍ່ພາງເອີຍ. ສະບາຍດີພໍ່ແມ່ພີ່ນ້ອງ ແນວໃດ? ເກືອບໄດ້ກິນຕັບຫວານແລ້ວ ບໍ່ທັນໄດ້ຍິງຊ້ຳ. ໂຕແດງ ໂຕແດງ ໂຕສີ່ຂາ. ໂອກາດໜ້າເນາະ ໂອກາດໜ້າຈັດເດີ. ທີມງານເຮົາໄດ້ກະຮອກໄດ້ກົບ ທີມງານໄດ້ກົບ ທີມງານກົບ. ໂອ້ ກົບໂຕໃຫຍ່ເລີຍ. ອາໂຍ ໂຍ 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 ຮ້ອນ ຮ້ອນ ຮ້ອນ. ເອົາຮອກຈຸ່ມນ້ຳ. ໂຍ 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 ໂຍ. ໃຜໄດ້ກະຮອກບໍ່ພາງ? ໂອ້ ເສຍດາຍກະຮອກເຮົາເນາະ ໂຕບັກໃຫຍ່ມັນເຂົ້າໂກນເລີຍ. ບໍ່ໝານເຮັດກິນ ໄດ້ນະ. ໂອ້ຍ ໄປ ມັນຝົນຕົກ ໄປກໍມີເຈີຮອດສັດ. ແກງໄກ່ກັບຮອກໃສ່ນຳກັນເລີຍພີ່ນ້ອງເອີຍ. ເຫັດງາມໆ ພີ່ນ້ອງເອີຍ ເຫັດປວກ. ແກງໄກ່ໃສ່ເຫັດປວກໃສ່ນຳກັນເລີຍ ຄົນໃສ່ກັບກະຮອກ. ອັນດັບຫົກ ອັນດັບເຈັດ 35 ອັນດັບສອງ 5000. ຫອມແລ້ວພີ່ນ້ອງເອີຍ. ໂອ້ ຄັກໆໆໆ ແກງໄກ່ໃສ່ກະຮອກ ຄັ້ງແລກໃນຊີວິດເລີຍ ແກງໄກ່ໃສ່ກະຮອກ. ປົກກະຕິແກງໄກ່ ແກງກະຮອກ ມື້ນີ້ພິເສດກໍຄືໃສ່ເຫັດປວກອີກພີ່ນ້ອງ. ຕົ້ມນ້ຳບໍ່? ມາເດີພໍ່ແມ່ພີ່ນ້ອງ ກິນເຂົ້າ ກິນຍາມໃດແຊບຍາມນັ້ນ. ແຊບພີ່ນ້ອງເອີຍ ແກງໄກ່ ແກງກະຮອກ. ເອົ້າ ອ້າຍແອດ ກິນ ມາແລ້ວ ມາແລ້ວ. ປີໜ້າກໍຂຶ້ນ ມ.2 ກິນເຂົ້າໃຫຍ່ໄວ. ເອີ ຍັງບໍ່ນັ່ງບໍ່? ກິນ ມາພາງກິນ. ມາເດີພໍ່ແມ່ພີ່ນ້ອງ. ມາພາງກໍຈ່ອຍລົງ ຈ່ອຍລົງ ຕັ້ງແຕ່ໄດ້ເມຍ ຊົມພູຕະຫຼອດ. ເອີ ມື້ໃດກໍປ້ຳເອົາລູກຢູ່. ປ້ຳເອົາລູກບໍ່ໄດ້ດອກ. ກິນ ກິນ ອ້າຍພູ. ມາເດີ ມາເດີ ມາເດີ. ປີນີ້ໄປສອນຢູ່ໃສ? ປີນີ້ເປັນນາຍຄູບໍ່? ແມ່ນ ແມ່ນ. ເສຍດາຍບໍ່ໄດ້ກິນປາມື້ນີ້ເນາະ. ກິນແລ້ວເດ້ມື້ເຊົ້ານີ້. ກິນແລ້ວມື້ເຊົ້າ. ມື້ເຊົ້າມື້ນີ້ແຫຼະ. ມາເດີພີ່ນ້ອງ ກິນເຂົ້ານຳກັນ. ເອົາ ກິນ. ຊົດນ້ຳ ຊົດນ້ຳ. ແກງໄກ່ ແກງໄກ່. ອ້າຍພູ ຢູ່ບ້ານເຮົາມີເດ້ ອັນນ່າ ເອົາບ່ວງຊ້ອນ ບັດ ຊົດນ້ຳ ອັນນ່າ ບ່ວງ ຄາຄໍ. ຄາຄໍ. ບ່ວງຄາຄໍ. ເອີ. ບໍ່ແມ່ນຄາຄໍ ເອົາສອງອັນ ຊົດແບບນີ້. ບັດອອກມານີ້ ອັນໜຶ່ງຕິດໃນປາກນີ້ ອັນໜຶ່ງແບບກັດໄວ້ນະ. ຄາຄໍມັນກໍຕາຍແລ້ວ. ໂອ້ ພີ່ນ້ອງເອີຍ ຝົນຕົກລົດຊິນອນມື້ນີ້. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ. ມື້ນີ້ບໍ່ໄດ້ໃສ່ມອງ ບໍ່ໄດ້ໃສ່ເບັດ ມີແຕ່ຕອນເຊົ້າໆ ພໍ່ແມ່ພີ່ນ້ອງ. ຖ້າວ່າຝົນບໍ່ຕົກ ເຮົາຊິອອກລັດເຊົ້າ ຖ້າວ່າຝົນຕົກນີ້ ປັນກິນເຂົ້າກິນນ້ຳ ຊວນທີມງານກັບເລີຍ. ຢູ່ຕໍ່ກໍເສຍເວລາ ຫາກິນກໍບໍ່ໄດ້ ໄປທາງໃດມັນຍາກ ໄປສົ່ງມາຢ້ານເກີດອຸບັດຕິເຫດ ເພາະວ່າເຮົາຂຶ້ນພູ ລົງຫ້ວຍ ເສັ້ນທາງມື່ນພີ່ນ້ອງ. ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ ໄປພໍ້ກັນວິດີໂອໜ້າ ບາຍ.